ລິບວິດີໂອນີ້ເດີນທາງໄປບ້ານສະຂຸ ເມືອງພະລານໄຊ ແຂວງສະຫວັນນະເຂດ ພໍ່ແມ່ພີ່ນ້ອງເປັນຊົນເຜົ່າບຣູເນາະ ເພື່ອເລີຍເຍາະເຫັນຄລິບວິດີໂອເຕັມແມ່ນຮັບຊົມເບິ່ງ ເປັນໝູ່ບ້ານຊົນເຜົ່າເນາະ ທີ່ວ່າຢູ່ຫ່າງໄກສອກຫຼີກ ແລ້ວກະຢູ່ໃນປ່າເລິກ ພໍ່ແມ່ພີ່ນ້ອງເນາະ ບາງເຮືອນກະຍັງຕຳເຂົ້າຢູ່ ເປັນບ້ານຫຼັງນ້ອຍໆ ຢູ່ຕາມປ່າຕາມດົງ. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ. ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາຊິພາທຸກທ່ານໄປບ້ານສະຂຸເນາະ ເມືອງພະລານໄຊ. ມື້ນີ້ກໍຈະເດີນທາງເຂົ້າໄປຢູ່ບ່ອນບ້ານແກ້ງເນາະ, ທາງຂຶ້ນໄປເຊທະໂມກ ກໍຈະແວ່ບ່ອນບ້ານແກ້ງເບື້ອງຊ້າຍ, ແວ່ເຮົາໄປບ້ານສະຂຸ, ກໍຢູ່ບ້ານທີ່ວ່າໃນເຮົາໄປພຸ້ນແຫຼະເນາະ ປະມານຢູ່ 10 ປາຍຫຼັກນີ້ນະ ພໍ່ແມ່ພີ່ນ້ອງເນາະ, ແຕ່ວ່າເປັນທາງແດງ ແລ້ວກໍມີຄຸ້ມມີອັນນີ້ເນາະ, ຈະມີໂຮງງານແບບພວກເຕົາຖ່ານ ແມ່ນໄປເລີຍນີ້ແຫຼະ ຫຼາຍແຖວນີ້ເນາະ. ແລ້ວກະເສັ້ນທາງກະຝົນໜ້າຈະຫາກະເຊົາຕົກເນາະ ເພາະວ່າເປັນນ້ຳເປັນບໍ່ເປັນໜອງຢູ່ເນາະ. ກະນີ້ແຫຼະຄືເຮົາໄດ້ເຫັນສະພາບການເດີນທາງ ເພື່ອເລີຍທີ່ມັກວິຖີຊີວິດການເດີນທາງເນາະ ກະຮັບຊົມເບິ່ງໄປພ້ອມໆກັນ. ກະເປັນໝູ່ບ້ານກາງທົ່ງນາ ແລ້ວກະຜ່ານປ່າຜ່ານດົງ ເພື່ອຈະໄດ້ຮອດບ້ານຂອງເພິ່ນເນາະ. ເຮົາໄປເບິ່ງນຳກັນວ່າບ້ານຂອງເພິ່ນຈະເປັນບ້ານເຍີບໍ່, ກະຮັບຊົມເບິ່ງວິດີໂອໄປພ້ອມໆກັນ ພໍ່ແມ່ພີ່ນ້ອງ. ກະຊິມີທັງລົດໄຖນາ ທີ່ຈະເຂົ້າໄປດ້ວຍຄວາມສະດວກສະບາຍ ກໍຄືລົດໄຖເນາະ, ລົດໄຖນາ. ກະບາງບ່ອນກະເປັນທາງດີ ບາງບ່ອນກະເປັນທາງແບບເປັນຄຸ້ມແຫ້ງໆ ຫັ້ນນະ ພໍ່ແມ່ພີ່ນ້ອງເນາະ. ແຕ່ການເດີນທາງຂອງເຮົາກະມີໄດ້ຫວັ່ນພາ FC ໄປເບິ່ງໄປຊົມວ່າເປັນໝູ່ບ້ານເພີເລີເນາະ ເປັນຊົນເຜົ່າເພີເລີນະ. ເຮົາກະໄປຕິດຕາມເບິ່ງນຳກັນ ພໍ່ແມ່ພີ່ນ້ອງ. ເສັ້ນທາງອັນຍາວໄກຂອງເຮົາ ການເດີນທາງຂອງເຮົາກໍຈະເຫັນເປັນປ່າໄມ້ເນາະ ແລ້ວກໍມີເຈົ້າຂອງນ້ຳ ມີຫ້ວຍຮ່ອງຄອງບຶງ ນັ້ນແຫຼະ ພໍ່ແມ່ພີ່ນ້ອງຕາມຊົນນະບົດເນາະ ເພື່ອເລີຍທີ່ມັກທ່ຽວຊົມວິຖີຊີວິດຊົນນະບົດລາວເນາະ ກະຕາມນີ້ເລີຍເນາະ ຈະໄດ້ຮັບຊົມເບິ່ງເປັນການເດີນທາງເນາະ ກະຈະມີນີ້ ສ່ວນຫຼາຍຈະມີອັນເຕົາຖ່ານເນາະ ເປັນໂຮງງານໄມ້ນະ ພໍ່ແມ່ພີ່ນ້ອງ. ເພາະອີກຢ່າງໜຶ່ງກະໂຮງງານໄມ້ເນາະ ແຖວນີ້ຈະຫຼາຍ ແລ້ວກະປ່າໄມ້ກະຍັງມີແຕ່ຕົ້ນໄມ້ນ້ອຍເນາະ ຕົ້ນໄມ້ໃຫຍ່ກະສ່ວນນ້ອຍນະ ພໍ່ແມ່ພີ່ນ້ອງ. ຕົ້ນໄມ້ໃຫຍ່ມີຫຼາຍປານເລີເນາະ ກະທີ່ເຮົາໄດ້ເຫັນນັ້ນແຫຼະ. ສ່ວນຫຼາຍຊິມີແຕ່ຄຸ້ມເນາະ ທາງນີ້ຫັ້ນ ຄັນເພິ່ນເລີຍໄປມາກະລະມັດລະວັງເນາະ ມີຄຸ້ມ ມີປ່າໄມ້ເນາະ ປ່າອ້ອຍ ສວນອ້ອຍຍັງມີຢູ່ ພໍ່ແມ່ພີ່ນ້ອງ ມີສວນອ້ອຍ. ການເດີນທາງກະ ໂອ້ ຍາວສະເຫຼືອເກີນເນາະ ເພາະວ່າ 10 ປາຍຫຼັກກະຢູ່ໃນຊົນນະບົດນະ ພໍ່ແມ່ພີ່ນ້ອງ ກໍຈະມີຄຸ້ມມີອັນນີ້ເນາະ ແຕ່ວ່າຖ້າຢູ່ໃນເມືອງແບບອັນນັ້ນກໍຄັກໆຢູ່ເນາະ ເປັນທາງຢາງກໍແລ່ນໄດ້ສະດວກສະບາຍຢູ່ ລົດກໍໄດ້. ອັນນີ້ກໍເລີ່ມຈະຮອດໝູ່ບ້ານພຸ້ນແລ້ວ ເປັນໝູ່ບ້ານນີ້ຈະແຈກຢາຍຢູ່ຕາມແຄມທາງນີ້ເລີຍ ຍັງຢາຍໄປຕາມແຄມທາງເລື້ອຍໆ ຈົນຮອດບ້ານສະຂຸພຸ້ນແຫຼະ. ອັນນີ້ຈະເປັນບ້ານແກ້ງເນາະ ພໍ່ແມ່ພີ່ນ້ອງ ເພື່ອຈະຮອດບ້ານສະຂຸກະໄກເຕີບຢູ່ເດ້ເນາະ ຈາກບ້ານແກ້ງໄປນີ້ກະຊິປະມານຢູ່ 4 ຫຼັກນີ້ແຫຼະ ປະມານນີ້ເນາະ. ແຕ່ວ່າວິດີໂອນີ້ເຮົາໄດ້ຕັດອອກນຳແດ່ ພໍ່ແມ່ພີ່ນ້ອງ ບາງບ່ອນທີ່ມັນຍາວເກີນເນາະ ເຮົາກໍໄດ້ຕັດອອກ. ອັນນີ້ຈະຮອດໝູ່ບ້ານ ກໍຈະເປັນໝູ່ບ້ານແກ້ງຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ ແກ້ງຫຼວງເນາະໂຕນີ້ ເພາະວ່າປ້າຍໂຮງຮຽນເຮົາໄດ້ຜ່ານມາແລ້ວເດ້ ຈະເປັນໝູ່ບ້ານແກ້ງຫຼວງ ກໍຄືຍັງຢາຍຢູ່ຕາມແຄມທາງນີ້ແຫຼະ ມັກວິຖີຊີວິດ ແຕ່ວ່າຜູ້ຄົນນີ້ເຮົາຈະມີເຫັນຢູ່ຕາມເຮືອນຕາມຊານເນາະ ເພິ່ນໜ້າຈະໄປເຮັດວຽກເຮັດງານໝົດ. ມານີ້ເຮົາກໍຈະໄປໂຄ້ງລ້ຽວຂວາເນາະ ລ້ຽວຂວາແລ້ວກໍຕົງໄປເລີຍ. ແກ້ງຫຼວງກໍສົມຊື່ວ່າແກ້ງຫຼວງອີ່ຫຼີ ພໍ່ແມ່ພີ່ນ້ອງ ກະຊິມີແກ້ງນີ້ເລີຍເນາະ ເປັນແກ້ງ. ກາຍໄປນີ້ກໍຈະເປັນບ້ານນາຖອນເນາະ ບ້ານນາຖອນຈະລ້ຽວຊ້າຍ ຊ້າຍມືເນາະນີ້. ບ່ອນນີ້ຈະໄປບ້ານນາຖອນ ແລ້ວກໍບ້ານ ຊື່ໄປຈະໄປບ້ານສະຄຸ ເມືອງພະລານໄຊ. ເສັ້ນທາງນີ້ຖ້າເຮົາລ້ຽວຊ້າຍກໍຈະລົງຫ້ວຍເນາະ, ຖ້າເຮົາລ້ຽວຂວານີ້ຈະເປັນທາງລັດເຂົ້າໄປສູ່ໝູ່ບ້ານ, ແຕ່ເຮົາຈະພາໄຕ່ໂຄ້ໄປ ເພື່ອຈະໄປຮອດບ້ານເພິ່ນເນາະ. ມັນກໍມີສອງທາງຫັ້ນແຫຼະພໍ່ແມ່ພີ່ນ້ອງ, ແຕ່ເຮົາຈະພາອອກໄປທາງນີ້ກ່ອນເນາະ. ຖ້າວ່າທາງດີແລ້ວ ເຮົາກໍຈະໂຄ້ງກັບມາທາງລັດເນາະ, ກໍຄືທາງເບື້ອງຂວາ ມັນມີທາງອອກນ້ອຍໆ ພໍ່ແມ່ພີ່ນ້ອງ, ເລາະຕາມແຄມຫ້ວຍ ແຕ່ວ່າຈະຜ່ານທົ່ງໄຮ່ທົ່ງນາໄປເນາະ. ອັນນີ້ກໍຄືເສັ້ນທາງທີ່ເຮົາບ້ານຂອງເພິ່ນນັ້ນແຫຼະ, ກໍຈະມີຂຸມມີບໍ່ ແລ້ວກະຕາມທົ່ງໄຮ່ທົ່ງນາ. ແຕ່ວ່າເຮົາໄດ້ເຫັນຕົ້ນພ້າວ ໜ້າຈະເປັນບ້ານເກົ່າ ພໍ່ແມ່ພີ່ນ້ອງເນາະ, ເຜີຕົ້ນພ້າວຈະເປັນໝາກ ກະມີຕ່ຳກວ່າ 10 ປາຍປີ ພໍ່ແມ່ພີ່ນ້ອງເນາະ. ທີ່ເຮົາເຫັນສູງໆນີ້ມີຕ່ຳກວ່າ 20 ຫຼື 30 ປີເນາະ ຕົ້ນພ້າວ. ອັນນີ້ຄືໜ້າຈະເປັນບ້ານຮ້າງເນາະ, ເຮົາເບິ່ງແລ້ວຈາກການຢູ່ຂອງຊາວບ້ານ ກໍຈະມີເຮືອນ ຫຼືວ່າຖຽງນາເນາະ ຢູ່ຕາມທົ່ງໄຮ່ທົ່ງນານີ້ແຫຼະ ພໍ່ແມ່ພີ່ນ້ອງ. ເຮົາກໍຈະຜ່ານທົ່ງໄຮ່ທົ່ງນາໄປ ແລ້ວກໍຈະຮອດບ້ານຂອງເພິ່ນເນາະ. ເອົາ ເປັນແນວໃດກໍໄປເບິ່ງໃນຕອນທີ່ຮອດບ້ານຂອງເພິ່ນນຳກັນ ພໍ່ແມ່ພີ່ນ້ອງ. ມາຮອດນີ້ກໍຈະເປັນເສັ້ນທາງສາມແຍກເນາະ, ລ້ຽວຂວາຈະໄປໝູ່ບ້ານສະຄຸເນາະ, ລ້ຽວຊື່ໄປເລີຍຫັ້ນມີຫົວໄປບ້ານເລີຍ ພໍ່ແມ່ພີ່ນ້ອງເນາະ. ແຕ່ເຮົາຈະໄປບ້ານສະຄຸເນາະ, ກະເຮົາມາແລ້ວກະຈະມີໂຮງຮຽນ ເປັນໂຮງຮຽນປະຖົມສົມບູນບ້ານນາສະຄຸ. ເຮົາກໍຈະຜ່ານໂຮງຮຽນໄປເນາະ, ກໍຈະມີໝູ່ບ້ານ ຫຼືວ່າບ້ານເຮືອນຂອງປະຊາຊົນທີ່ແຈກຢາຍຢູ່ຕາມແຄມທາງເນາະ. ມີທັງຮ້ານຄ້າຂາຍເຄື່ອງເນາະ ແລ້ວກະເຮືອນຊານບ້ານຊ່ອງ ກະຕາມທີ່ເຮົາໄດ້ເຫັນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກະເປັນບ້ານຊົນເຜົ່າບຣູເນາະ ທີ່ເຮົາໄດ້ເຫັນໄດ້ຊົມເນາະ, ກະຊິປະມານນີ້ເລີຍ ພໍ່ແມ່ພີ່ນ້ອງເນາະ. ບ້ານເຮືອນຄົນກະຢູ່ແຈກຢາຍກັນຢູ່ເນາະ, ແຕ່ວ່າຢູ່ຕາມປ່າຕາມດົງໄປເນາະ, ກະຊິມີຕົ້ນໄມ້ຍັງເຫຼືອທຳມະຊາດທີ່ເຮົາໄດ້ເຫັນ ກະເປັນຕົ້ນໄມ້ເບີຫຍ້າ ພໍ່ແມ່ພີ່ນ້ອງເນາະ ທີ່ວ່າຂຽວງາມ ມີເລົ້າເຂົ້າເນາະ. ກະເຮືອນຊານບ້ານຊ່ອງເພິ່ນກະຢູ່ຕິດກັນເລີຍ ພໍ່ແມ່ພີ່ນ້ອງເນາະ, ເປັນທີ່ແບບເຮົາເຫັນແລ້ວກະດີໃຈ ຫວນຄືນອະດີດ 30 40 ປີຫຼັງ ທີ່ພໍ່ໃຫຍ່ແມ່ໃຫຍ່ໄດ້ດຳລົງຊີວິດຢູ່ເນາະ, ບໍ່ວ່າຈະເປັນການຕຳເຂົ້າ ການຕັກນ້ຳເນາະ, ການຢູ່ເຮືອນຢູ່ຊານ ຈັດສານເພື່ອຕ່າງໆນະ. ນີ້ກໍຈະເປັນໝູ່ບ້ານນ້ອຍໆ ແຫ່ງໜຶ່ງເນາະ ທີ່ໄດ້ເຂົ້າໄປຖ່າຍວິດີໂອ ໄດ້ຜ່ານໄປນະພໍ່ແມ່ພີ່ນ້ອງ ໄດ້ຜ່ານໄປເນາະ ກໍເລີຍວ່າຖ່າຍໃຫ້ໄດ້ເຫັນໄດ້ຊົມນຳກັນ. ບ້ານນາສະຂຸ ອັນນີ້ແມ່ນໂຄຜ່ານ. ປາດຕິໂທ ໂຄກໍຈະແມ່ນຊັ້ນວ່າງາມກະເດກະດໍ ມີແຕ່ໄມ້ຄັກໆເລີຍເນາະ. ໂຮຍ ອັນນີ້ກໍຊາຍໂຮຍ ມີດານຫີນ. ຢູ່ປ່າຢູ່ດົງ ລຶກລັບແຫ່ງນີ້ ໝູ່ບ້ານນີ້ ບ້ານນາສະຂຸ ພໍ່ແມ່ພີ່ນ້ອງ ເມືອງພະລານໄຊ ຜ່ານດົງເຫັນ ຜ່ານນີ້ເຮົາມາເນາະ. ທາງແວ່ກັບບ່ອນບ້ານນັ້ນນະ ບ້ານ ທາງແວ່ກັບບ່ອນບ້ານແກ້ງເນາະ ແລ່ນຂຶ້ນມາທາງເສັ້ນທາງເຊຕາໂມກພີ້ແຫຼະ ຍັງມີຮອດເຊຕາໂມກເນາະ. ມັນຂຶ້ນກັບພະລານໄຊ ບ້ານເກົ່າແກ່ ມີຕົ້ນມະພ້າວ. ໝູ່ບ້ານກໍມີໄດ້ໃຫຍ່ເນາະ ແຈກຢາຍຢູ່ເນາະ ພໍ່ແມ່ພີ່ນ້ອງ. ບາງເຮືອນກໍຈະມີຄົກຕຳເຂົ້າຢູ່ເນາະ ຍັງພໍໄດ້ເຫັນເຮືອນມຸງຫຍ້າ ກໍຍັງພໍໄດ້ເຫັນ ໂຊນໂຂຫຼັງບ້ານກໍຍັງພໍໄດ້ເຫັນເນາະ. ນີ້ເລີຍພໍ່ແມ່ພີ່ນ້ອງ ຢູ່ຕົ້ນຮົ່ມຄາມເຍີເນາະ ກໍຍັງມີຄົກຕຳເຂົ້າ ຍັງມີຜູ້ເຖົ້າເອົາຫຼານເນາະ ນັ່ງເວົ້າພື້ນເວົ້າແຜ່ນກັນ ຕາມວິຖີຊີວິດຂອງຜູ້ເຖົ້າເນາະ ພໍ່ແມ່ພີ່ນ້ອງ. ເປັນແນວໃດກໍຂອບບຸນຂອບຄຸນທີ່ຮັບຊົມເບິ່ງວິດີໂອນີ້ ຄລິບໜ້າພໍ້ກັນໃໝ່ ພໍ່ແມ່ພີ່ນ້ອງ. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ.